ກິນດອງແລ້ວແຕ່ມື້ວານນີ້. ໂອ້ ກິນດອງໄໝອະ? ກິນໄປນຳ. ອໍ ກິນວັນທີໃດ? ວັນທີ 17 ແມ່ນນະ? ກິນແລ້ວແຕ່ມື້ວານ. ເອົາ ຄືບໍ່ເຮັດບັດເຊີນມາໃຫ້ເຮົາກັບຄູດອຍໄດ້ເດ້? ກໍວ່າເຮັດບັດເຊີນໃຫ້ເຮົາກໍອີໄປ ໂອ້. ອີມາຫຼາຍ ເທື່ອວ່າເຮົາອາຍ ເທື່ອວ່າ ໂອ້. ກາບສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ມາພົບພໍ້ກັນໃນມື້ນີ້ເນາະ ຢູ່ທີ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວເນາະ. ກະພໍດີຫຼາຍເດືອນເນາະ ທີ່ເຮົາບໍ່ໄດ້ອູ້ບໍ່ໄດ້ລົມ ບໍ່ໄດ້ອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ກໍຄືເລື່ອງລາວຂອງນາງຢັດເນາະ ວ່າເປັນຈັ່ງໃດຢູ່ຈັ່ງໃດເນາະ. ຕອນນີ້ຢູ່ທາງປະເທດຈີນຫັ້ນນະ ເພິ່ນກໍໄດ້ໄປອາໄສຢູ່ພຸ້ນເນາະ ແຕ່ວ່າເລື່ອງລາວຂ່າວສານຈະເປັນແນວໃດ ກໍຢາກມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນຢູ່ໃນຄລິບນີ້ເນາະ. ໂອເຄ ດຽວບ່າວລີຈະເຂົ້າໄປຖາມເອື້ອຍຮ່ວມເບິ່ງວ່າເຮົາສາມາດໂທລົມກັບນາງຢັດໄດ້ບໍ່. ຖ້າວ່າໄດ້ ເຮົາກໍຈະໂທ ແລ້ວກໍລົມ ພ້ອມກັບຖາມຂ່າວຖາມຄາວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ທຳມະດາ ບ່າວລີ ເບິ່ງຜູ້ໂດຍ ນີ້. ໂອ້ ງາມເດ້ນີ້. ໂດຍ. ຮູບນາງຢັດກິນດອງມື້ວານນີ້. ກິນໄດ້ 3 ວັນມື້ນີ້. 3 ວັນ ມື້ນີ້ວັນທີ 20 ເນາະ. ກໍປະມານວັນທີ 17 ເດືອນ 3. ໂດຍ. 2000 ແຕ່ງຕົວເປັນຊຸດຈີນເລີຍຕົວນີ້ນະ. ງານດອງເພິ່ນກໍໃຫຍ່ບໍ່? ອັນເພິ່ນໄປກິນ ໃຫຍ່ ໂອ້ ຄົນຫຼາຍ ອຸ່ນດອງແຕ່ຕອນ ອຸ່ນດອງຕອນແລງ ຕອນແລງມື້ນີ້ ແລ້ວກໍມື້ອື່ນ ແລ້ວກໍກິນແບບນັ້ນ. ໂອ້ ເຮັດແບບສະໄໝແຕ່ກີ້ ບ່າວລີ ມີການອຸ່ນດອງຫັ້ນນະນີ້. ປາໂທ້ ໂດຍ ດຽວຈະໃຫ້ເອື້ອຍຮ່ວມໂທ. ນັ່ງເບິ່ງດູ ເອື້ອຍຮ່ວມນັ່ງຢູ່ຫັ້ນເບິ່ງດູ ເຮົາລົມນຳເບິ່ງດູເນາະ ຄູດອຍເນາະ. ອັນນີ້ກໍຄືເປັນເຮືອນຂອງເອື້ອຍຮ່ວມ ເພິ່ນຢູ່ຜູ້ດຽວ ມີແຕ່ເອົາເດັກນ້ອຍມາຢູ່ນຳຈັ່ງນີ້ແຫຼະ ຢູ່ຜູ້ດຽວກໍເຫງົາ. ດຽວໃຫ້ເອື້ອຍຮ່ວມໂທລົມເບິ່ງ. ສະບາຍດີເອື້ອຍຮ່ວມ. ສະບາຍດີ. ໂດຍ. ມີ ກໍຍັງຕິດຕໍ່ຫານາງຢັດຢູ່ຫວາ? ໂທ ໂທຢູ່ເນາະ. ໂທມີເສຍງເສບ. ອັນອີກ ອິນກັບອູຢາກລົມກໍມາຫາລົມ. ດຽວ ບໍ່ແມ່ນຊິຕິດອະ. ໄປຊີ້ນີ້ກໍຢັດໄປເດີ. ໂທຫານີ້ ໂທທາງໃດເກາະ? ໂທທາງວີແຊັດ ທາງເນັດບໍ່ໄດ້. ວີແຊັດນີ້. ໂອມາຍ ໄປຊີ້ ໄປຍົມມືໄປລົດ ອູແດ່ໄປລົດ ໃນກ້ອນໄປລົດ ມາລົດໃນ. ນາງຢັດກໍມັກໂທມາຫາລູກຢູ່ຕິ? ໂທຫາ ສອງສາມມື້ໂທມາເທື່ອໜຶ່ງເນາະ. ສີ່ຫ້າມື້ກໍໂທເທື່ອໜຶ່ງ ຍາມກິນດອງກໍໂທຫາ. ອໍ ໂອ້ ສະບາຍດີ. ສະບາຍດີຢັດ. ເມັດ ເປັນເຈ້ແລ້ວເນາະ. ສະບາຍດີ ສະບາຍດີ. ໂດຍ ໂອ້ ເປັນແນວໃດ ຢູ່ດີມີແຮງອະ? ສະບາຍດີບໍ່ຢູ່ພຸ້ນ? ສະບາຍດີ ເຮົາໄປຕັດໄມ້. ໄປຕັດໄມ້ ຕັດເຮັດຫຍັງເດ້ໄມ້ອະ? ຕັດຫວາຍ. ໂອ້ ຕັດຫວາຍ. ໄປຕັດຫວາຍ. ໂອ້ ຢູ່ພຸ້ນກໍມີຫວາຍເນາະ. ຫວາຍຫຼາຍບໍ່ຫຼາຍ. ໂອ້ ເພິ່ນໄປຕັດຫວາຍຢູ່ປ່າ. ຕັດຫວາຍຢູ່ປ່າ. ໄຫນ ໄດ້ພາສາຈີນແລ້ວ. ປາກພາສາຈີນໄດ້ແລ້ວ ພໍ່ແມ່ພີ່ນ້ອງ. ນີ້ ຢັດ ເຈົ້າໄດ້ພາສາຈີນແລ້ວຫວາ? ໂດຍ ອັນນີ້ ອັນນ້ອງໆອອກຈາກທາງຫຼັງແດ່ ໄດ້ຫວາ? ເພາະວ່າມັນມີເດັກນ້ອຍ ແລ້ວຢ້ານມັນຕິດລິຂະສິດເນາະ. ໂດຍ. ມັນມັກຕິດເລື່ອງພີ່ນ້ອງ. ໂອ້ ກຳລັງຕີຫວາຍຢູ່. ຄືບໍ່ ຢູ່ໄກເຮືອນນະ ຢັດອະ ບ່ອນໄປຕັດອະ? ມໍ່ໆໃດ. ໂອ້ ອໍ ຢູ່ປ່າ ຢູ່ນ້ຳຫ້ວຍຕິ ນີ້ແມ່ນຢູ່ແມ່ນຫຍັງ? ແມ່ນ ຖ້າວ່າແມ່ນປ່າມັນກໍວ່າມີເຮືອນເນາະ. ກິນນ້ຳ ຢາກນ້ຳ. ໂດຍ ຂອບໃຈ. ໄປຈັບລອກຜັກຊິນະ ປຸດແດ່ ຜັກກະອະນຸສິດ. ເພິ່ນວ່າເຫັນອັນ ເຫັນຍອດຫວາຍແຕ່ອັນດຽວ ແຕ່ກະໄປຊອກໜໍ່ຂົມ ໜໍ່ຂົມກະຍັງບໍ່ອອກມາເທື່ອ. ອໍ ເພິ່ນວ່າເປັນພາສາຈີນເດ້ ນະ ຄູດອຍແປ. ປະທູ ຄືເກັ່ງແທ້ຄູດອຍ. ອໍ ອໍ ໄປຊອກຂອງກິນທຸກມື້ທຸກມື້ເລີຍ. ແມ່ຍ່າໃຫ້ເຮົາກິນຕົວນັ້ນ ເຮົາບໍ່ກິນ ກິນກໍບໍ່ແຊບເລີຍ. ໃຫ້ກິນຫຍັງ ກິນຈັ່ງນັ້ນ ກິນແຕ່ຊີ້ນທຸກມື້ຕິ? ຂົ້ວ ຂົ້ວ ຂົ້ວຈັ່ງນັ້ນ ເຮົາບໍ່ມັກນີ້ ບາງເທື່ອເຮົາແກງກິນ. ໂອ້ໂຫ ຄົນຈີນເພິ່ນສ່ວນຫຼາຍເພິ່ນມັກນ້ຳມັນເນາະ ເພິ່ນມັກຂົ້ວກິນຕະຫຼອດ. ນາງຍັດບອກວ່າເພິ່ນບໍ່ມັກ. ນີ້ ເຮົາໄດ້ແຕ່ຊ່ຳນີ້. ປາໂທ້ ຫວາຍໃຫຍ່ເດ້ເນາະ. ໂອ້ ຫຼາຍເດ້ນີ້. ໂອ້ ຊ່ຳນີ້ຫຼາຍ ໂອ້ ແຕ່ກ່ອນນີ້ເຮົາຕັກຫຼາຍແທ້ວ່າ ອັນນີ້ບໍ່ຫຼາຍ ເນາະ. ເອົາຮູບອັນໂຕນັ້ນລົງໄໝ ບ່າວລີ? ອັນໃດ? ເອົາຮູບເຮົາອັນລົງໄໝ? ລົງຈຳນະລຸ່ມພີ້ເລີຍ. ໂອເຄ. ອາກາດຢູ່ພຸ້ນກໍຄືເຮົາວ່າ ຍັດອະ. ເຈົ້າກິນເຂົ້າແລ້ວ? ກິນແລ້ວ. ຂ້ອຍຍັງບໍ່ໄດ້ກິນເທື່ອ ຍັດ ຍັງຖ້າກິນຕຳຍອດຫວາຍນຳເຈົ້າ. ໂອ້ ສົ່ງມາໃຫ້ກິນແດ່. ເບິ່ງ ເປີດກ້ອງໜ້າໄດ້ດູ ເບິ່ງໜ້າເບິ່ງຕາໄດ້ດູ ຄິດຮອດນີ້. ເອີ ຕຸ້ຍດີພີງາມເລີຍເນາະດຽວນີ້. ໂອ້ ຜູ້ງາມແລ້ວ. ຢູ່ຈີນຢູ່ຊຸມື້ໆ ບໍ່ເຮັດວຽກຫຍັງ. ບໍ່ເຮັດວຽກ ຊິດູລູກ ໂອ້ ລູກຊິກິນຫຍັງ ບໍ່ມີຫຍັງກິນ. ແລ້ວຜົວເຈົ້າເຮັດຫຍັງເດ້ຢູ່ພຸ້ນນະ? ເອີ ກໍມັນກໍຕ້ອງໄດ້ຜົວຢູ່ມານີ້. ອໍ ຈະໄດ້ກໍໄດ້ໂທຫາລູກເດ້. ເຮົາກໍໂທຫາ ເຮັດແມ່ຍ່າໄປ ເນາະ. ແມ່ຍ່າຮັກຂະໜາດແລ້ວເນາະ. ນອນໆ ເຮົາກໍກິນເຂົ້າ ລູກກິນເຂົ້າ ຊຸມື້ໆ ນອນໆ ກິນ ໄປເຮັດວຽກເລີຍ ເຮົາໄປ ແມ່ຍ່າບໍ່ໃຫ້ເຮົາໄປແລ້ວ ບໍ່ຢາກໄປ. ບໍ່ກິນເຂົ້າກໍຕາຍ ໂອ້. ເຮົາກິນດອງແລ້ວແຕ່ມື້ວານນີ້. ໂອ້ ກິນດອງໄໝອະ? ກິນ ສົ່ງຮູບໄປນຳ. ອໍ ກິນວັນທີໃດ? ວັນທີ 17 ແມ່ນນະ? ກິນແລ້ວແຕ່ມື້ວານ. ເອົາ ຄືບໍ່ເຮັດບັດເຊີນມາໃຫ້ເຮົາກັບຄູດອຍໄດ້ເດ້? ກໍວ່າເຮັດບັດເຊີນໃຫ້ເຮົາກໍອີໄປ ໂອ້. ອີມາຫຼາຍ ເທື່ອວ່າເຮົາອາຍ ເທື່ອວ່າ ໂອ້. ງານໃຫຍ່ຫວາ ງານດອງເຮັດໃຫຍ່ຫວາ? ເຮັດໃຫຍ່ ໂອ້. ເອົາ ດີໃຈນຳເນີ ຊັ້ນເນີ ສະແດງຄວາມຍິນດີນຳ. ເປັນຈັ່ງໃດກໍເປັນຜົວທິບເມຍແກ້ວ. ກໍຢູ່ນີ້ປີໜຶ່ງສອງປີ ເຮົາເຮັດໃໝ່ ຊິແລ້ວມື້ອື່ນເລີຍ. ຢູ່ນີ້ປີໜຶ່ງສອງປີ ເຮົາກໍຈະບອກຜົວໄປຢູ່ບ້ານຫາລູກ ລູກເຂົາກໍຈະມາຢູ່ນີ້ ມາສອງສາມເດືອນກໍຈະໄປສົ່ງລູກເຂົາ. ດຽວນີ້ກຳລັງແລ່ນບັດ ດຽວນີ້ກຳລັງແລ່ນບັດແລ່ນໃບ ຈະເອົາລູກໄປຢູ່ນຳຢູ່ພຸ້ນຫວາ? ເອົານຳຢູ່ນີ້ສອງເດືອນສາມເດືອນກໍຈະເອົາລູກໄປຢູ່ບ້ານ. ໂອ້ ຢູ່ນີ້ຈີນກໍບໍ່ໃຫ້ຢູ່ ໂອ້ ຕຳຫຼວດຈີນກໍບໍ່ໃຫ້ຢູ່. ເຮົາຢູ່ນີ້ນີ້ ຕຳຫຼວດ ອັນ ຜົວເຮົາວ່າບໍ່ໄດ້ເຮັດໃບ ຍັງຫາເງິນອັນນີ້ ຕຳຫຼວດກໍວ່າ ເຮັດ ເຮັດ ຈະໄດ້ກໍເຮັດ ເຮັດ. ອໍ ກໍວ່າ ຕຳຫຼວດມາບອກວ່າໃຫ້ເຈົ້າອັນເຮັດໃບຫວາ? ໄປທຳງານ ອັນມື້ວານເຮົາໄປເຮັດອັນຢູ່ຄົນລາວນີ້. ອໍ ສະແດງວ່າໃບແຕ່ງງານນີ້ຍັງມີແຕ່ຢູ່ລາວເນາະ ຢູ່ຈີນນີ້ຍັງບໍ່ມີແມ່ນບໍ່? ແລ້ວກະຕຳຫຼວດຈີນບອກວ່າ ດຽວນີ້ຖືວ່າມີໝົດແລ້ວແມ່ນນະ? ດຽວນີ້ມີໝົດແລ້ວຕິໃບນະ? ໂດຍ ເອື້ອຍຮ່ວມ ເອື້ອຍຮ່ວມບອກອັນນ້ອງນ້ອຍເພິ່ນມິດໃຫ້ແດ່ ວ່າລົມກັບນາງຍັດມັນບໍ່ໄດ້ຍິນເນາະ ເບົາຫຼີເນາະ. ແມ່ນເນາະ. ເດັກນ້ອຍນັ້ນ. ພໍ່ວ່າຈະໄປເອົາມື້ອື່ນ ເຮົາກໍຈະໄປເອົາມື້ອື່ນ. ອໍ ບໍ່ໄດ້ໄປເອົາເດ້ ຈະແລ້ວມື້ອື່ນແຫຼະ. ອໍ ແລ້ວລະກັບມາຫາລູກເດ້. ລົດກໍວ່າ ພວກເຮົາກໍວ່າ ໄດ້ໄປຈາກນີ້ ໄປຢູ່ໃສກໍໄດ້ ໄປຢູ່ບ້ານເຮົາກໍໄດ້ ມາກໍໄດ້ ໄປໆມາໆກໍໄດ້ ວ່າຈັ່ງນັ້ນ. ອໍ ຕຳຫຼວດຈີນກໍວ່າຈັ່ງນັ້ນ ເຮົາກໍດີໃຈ. ຕຳຫຼວດລາວຖາມນຳເຮົາວ່າ ເຈົ້າວ່າດົນລະແທ້ວ່າເຈົ້າບໍ່ໄດ້ເຮັດໃບວ່າ ເຮົາບໍ່ມີໃບອັນນັ້ນເດ້ ມີກໍມີ ເຮົາບໍ່ມີ ມັນຍາກແທ້ວ່າ ເຮົາວ່າຈັ່ງນັ້ນ. ວ່າເຈົ້າດີໃຈບໍ່ດີໃຈ ເຮົາວ່າດີໃຈ. ໂອ້ ດຽວນີ້ເຈົ້າໄປຕັດຍອດຫວາຍນີ້ແມ່ນໄປນຳຜົວເຈົ້າຫວາດຽວນີ້? ຜົວໄປ. ອໍ ດຽວນີ້ລົມກັນຮູ້ເລື່ອງແລ້ວຕິດຽວນີ້? ຮູ້ ຮູ້ໜ້ອຍໜຶ່ງ ບໍ່ຮູ້ຫຼາຍ. ດຽວນີ້ພາສາຈີນນີ້ໄດ້ຈັກເປີເຊັນແລ້ວເຈົ້ານີ້? ແລ້ວກໍຈະບໍ່ກ້າເວົ້າ ເວົ້າກໍເວົ້ານຳຜົວ ນຳຄົນອື່ນນີ້ບໍ່ກ້າເວົ້າແລ້ວເນາະ ກ້າເວົ້າແຕ່ນຳຜົວຄົນດຽວເນາະ. ອັນຄົນມາກິນດອງເຮົານີ້ຫຼາຍແທ້ຫຼາຍວ່າ ໂອ້ ອາຍແທ້ອາຍວ່າ ຖາມວ່າເຮົາໄດ້ ເຮົາຮູ້ຄວາມຈີນຫຼາຍ ເຮົາວ່າ ເຮົາກໍບໍ່ໄດ້ຕອບຊ້ຳ ເຮົາອາຍແທ້ວ່າ ບໍ່ໃຫ້ເຮົາອາຍ ວ່າຈັ່ງນັ້ນເມົາ ຄົນຈີນວ່ານຳເຮົາວ່າ ມາຫຼາຍແທ້ວ່າ ໂອ້ ເຮົາກໍອາຍແທ້ວ່າ ແມ່ຍ່າເຮົາກໍເຮັດໄປແຕ່ງ ອັນບັດຊື່ນຫຼາຍແທ້ວ່າ ຄົນມາຫຼາຍແທ້ວ່າ. ເຮັດຫຍັງກິນເດ້ ເຮັດຫຍັງສູ່ແຂກກິນເດ້ ອັນມື້ກິນດອງນະ? ຂ້າໂຕໝູໂຕໜຶ່ງ ຊື້ມັນຫຍັງມາຫຼາຍ ໂອ້ ເຮົາກໍບໍ່ຊ່າງຊິວ່າ ເງິນກໍຈັກລ້ານເຮົາກໍບໍ່ຮູ້ເລີຍ ແມ່ຍ່າເຮົາເອົາ. ແມ່ຍ່າເຈົ້າກໍຮັກເຈົ້າວ່າ ຢາດ ຮັກສຸດເລີຍເນາະ. ຮັກ ມັນກໍຮັກ. ຕຳຫຼວດລາວກໍຖາມເຮົາມື້ວານວ່າ ອັນເຈົ້າຢູ່ຈີນກໍສະບາຍ ເຮົາກໍວ່າສະບາຍ ອັນແມ່ຍ່າເຈົ້າກໍ ອັນເຮືອນຜົວເຈົ້າກໍຈະໄດ້ກໍຢູ່ດີ ເຮົາກໍວ່າຢູ່ດີ ເຮົາກໍວ່າ ອັນຕຳຫຼວດລາວວ່າ ເຈົ້າກໍດີໃຈ ເຮົາວ່າກໍດີໃຈ ໂອ້ ອັນຜົວເຮົາກໍຮັກເຮົາແທ້ວ່າ. ເຮົາກໍວ່າຈັ່ງນັ້ນ. ດີແລ້ວ ດີແລ້ວທີ່ວ່າເພິ່ນຮັກຫັ້ນນະ ເພິ່ນຮັກແລ້ວກໍ ເຮົາກໍສະດຸ້ງລູກ ເຮົາຈະ ເພາະວ່າຈະໄປຈ້າງ ເຮົາກໍຢູ່ນຳແມ່ຍ່າ ໄປຈ້າງ ວ່າໄດ້ເງິນຈະບອກເຂົາໄປຢູ່ບ້ານ ພວກໄປຢູ່ບ້ານຫາລູກ. ເພິ່ນວ່າເພິ່ນໄປຈ້າງ ພວກເຈົ້າວ່າໄປຈ້າງ ມັນໄປຈ້າງເຮັດຫຍັງເດ້? ເຮັດຫຍັງກໍເຮັດວຽກ ໂອ້ ວຽກມີຫຼາຍເດ້ ເຮັດຫຍັງເຮົາກໍບໍ່ຮູ້ເລີຍ ໄປເຮັດໂທລະສັບ ເຮັດຫຍັງເຮົາກໍບໍ່ຮູ້ເລີຍ ວຽກຂອງເຂົາເຮົາກໍບໍ່ຮູ້ວ່າຢາກໄປເດ້. ຮູ້ແລ້ວ ເຮັດວຽກອັນນັ້ນ ເຮັດວຽກກ່ຽວກັບຫຍັງເດ້? ເຮົາກໍບໍ່ຮູ້ແຫຼະວ່າຈະໄປຈ້າງ ໄປຈ້າງ. ອໍ ເພາະວ່າບອກເຮົາຢູ່ນຳແມ່ ວ່າຈັ່ງນັ້ນນຳເຮົາວ່າບໍ່ໃຫ້ເຮົາໄປວ່າ ໄປເຮົາກໍຈະບໍ່ຕັ້ງເຮັດ. ອັນຜົວເຈົ້າບໍ່ໄດ້ວ່ານຳເຈົ້າຕິວ່າຊິເອົາລູກເພີ່ມຫຼືບໍ່? ວ່າຜົວເຈົ້ານີ້ບໍ່ໄດ້ລົມນຳເຈົ້າວ່າຢາກໄດ້ລູກຕື່ມຫັ້ນນາ ວາງແຜນກັນແນວໃດ? ຢາກເອົາ ເອົາ ເຮົາບໍ່ໄດ້ມີເດ້. ຢາກເອົາ ເອົາບໍ່ໄດ້. ດຽວນີ້ຜົວເຈົ້າກໍວ່າຢາກໄດ້ລູກຕື່ມຫວາ? ມັນຢາກເອົາແທ້ວ່າ. ຢາກເອົາແທ້ວ່າ. ຢາກເອົາ ເອົາ ເຮົາບໍ່ໄດ້ມີເດ້ ເຮົາບໍ່ຮູ້ເລີຍ ມີ. ສະແດງວ່າຜົວເຈົ້ານີ້ຊິເອົາລູກເນາະ ດຽວນີ້ເນາະ ແຕ່ວ່າເຈົ້ານີ້ບໍ່ມີເທື່ອເນາະ. ບໍ່ໄດ້ມີເທື່ອ ເຮົາວ່າ ເຮົາກໍວ່ານຳຜົວເຮົາວ່າ ຄັນເຮົາບໍ່ມີລູກ ເຈົ້າກໍຈະເອົາບໍ່ເອົາວ່າ ເອົາ ໂອ້ ເປັນຜົວເມຍແທ້ໆ ບໍ່ເອົາ ຢ້ານເຮົາຈະບໍ່ເອົາ ວ່າຈັ່ງນັ້ນນຳເຮົາ ເຮົາວ່າ ເອົາ ເອົາ. ດີແລ້ວ ດີແລ້ວທີ່ຜົວຮັກ ແມ່ຍ່າກໍຮັກ ດີໃຈນຳ. ແຕ່ວ່າອັນນັ້ນແລ້ວ ອັນເບິ່ງເງິນເບິ່ງຄຳມີກໍຝາກມາໃຫ້ລູກຊາຍເລັກໆນ້ອຍໆແດ່ ກະຈາຍ ຝາກມາຢູ່ຕິ? ຝາກ ນີ້ພວກບໍ່ໄດ້ມີເງິນນີ້ ມີກໍພວກກໍຝາກ ພວກຝາກ ພວກຝາກ. ອໍ ດຽວນີ້ແມ່ນກຳລັງຊອກເງິນເນາະ ຫາກໍກິນດອງແດ່ເນາະ. ອໍ ເຮົາບໍ່ໄປຫຍັງ ເຮົາຈະຢູ່ເຮືອນນະ. ເບິ່ງເຈົ້າລອງຖ່າຍລອບໆເຮືອນ ແຄ່ນັ້ນມັນ ໂອ້ ນີ້ຕິຜົວ ສະບາຍດີ. ນີ້ຮາວ ນີ້ຮາວ ໂດຍ ໂອ້ ຄິດຮອດເດີ. ຢັດ ເຈົ້າບອກອັນຜົວເຈົ້າບອກວ່າເຮົາຄິດຮອດນີ້. ບໍ່ຮູ້ເລີຍ ບໍ່ຮູ້ຊ້ຳ. ໂອ້ ໄດ້ຫວາຍຫຼາຍເດ້ເນາະ ໄດ້ຫວາຍຫຼາຍເນາະ. ເອີ ກໍມີຫວາຍເນາະ. ໂອ້ ຫວາຍງາມເດ້ ຫວາຍແກ່ເນາະ ຄູດອຍເນາະ. ໂດຍ ບອກນາຍຊ່ອງອະນຸສິດຮອດແນ່ຫວາຍ ອະນຸສິດກໍຮອດອີງ ກໍເອົານຳອີຢັດ ນະ ກໍຝາກສົ່ງອີງ. ອໍ ກໍບໍ່ສົ່ງໄປ ໂອ້ ເນາະ. ຜົວກໍສົ່ງໄປ ອັນ ຄືມີເອື້ອຍວ່າຈະເອົາເງິນໃຫ້ນຳເຮົານີ້ ຜົວບໍ່ເອົາວ່າ ອໍ ບໍ່ເອົາ ບໍ່ເອົາແລ້ວເງິນນີ້ ຝາກໃຫ້ກິນລະລະ ຝາກໃຫ້ກິນລະລະ. ໂອເຄ ເອົາ ຢັດ ຢູ່ດີມີແຮງເດີ ມື້ໜ້າຄ່ອຍໂທຫາໃໝ່. ເອີ ເບິ່ງ ເຈົ້າກໍໄດ້ວີຊາເຮົາໄດ້ ໂອ້ ເຈົ້າເປັນຫຍັງເຈົ້າບໍ່ຕັ້ງວີຊາໄປ ຈະເອົາວີຊາເຮົາບໍ່ເອົາ. ຂ້ອຍຍັງບໍ່ໄດ້ຕັ້ງວີແຊັດເທື່ອ ເບິ່ງຂ້ອຍຕັ້ງແລ້ວຂ້ອຍຊິອັນແອັດໄປຫາເຈົ້າ ຢ້ານອັນນັ້ນນະ ຂ້ອຍກັບຄູດອຍຢ້ານຜົວເຈົ້າເຂົ້າໃຈຜິດຫັ້ນນະ. ບໍ່ ອັນຢູ່ນີ້ເຮົາກໍດ່າຜົວແທ້ ວ່າຜົວເຮົາກໍບໍ່ດ່າເຮົາຈັກຄຳຊ້ຳ. ເພາະມື້ໜຶ່ງວ່າຂ້ອຍກັບຄູດອຍເປັນຜູ້ຊາຍແດ່ເນາະ ແບບ ບາງເທື່ອກໍຜົວກໍບໍ່ມາຫາເຮົາ ແມ່ຍ່າເຮົາກໍມາຫາເຮົາ ໃຫ້ເຮົາກິນເຂົ້າຈັ່ງນັ້ນ ບາງເທື່ອເຮົາຜິດກັນ ເຮົາກໍ ບາງເທື່ອຜົວເຮົາກໍວ່ານຳເຮົາວ່າ ໜ້ອຍໜຶ່ງ ໜ້ອຍໜຶ່ງກໍໃຫ້ລູກ ໜ້ອຍໜຶ່ງ ໜ້ອຍໜຶ່ງກໍໃຫ້ລູກ ໂດຍ ໂດຍ ໂດຍ. ແມ່ນເນາະ. ໄດ້ມາຢູ່ນີ້ ເຮັດຈະໄດ້ບໍ່ໄດ້ ມີເງິນ ມີເງິນກໍຈະໄປ ເຮັດໄປແລ້ວກໍຈະໄປຢູ່ບ້ານເຈົ້າ ມັນວ່າຈັ່ງນັ້ນນຳເຮົາ. ເບິ່ງອັນນີ້ຈະແມ່ນຢາກກິນຕິ. ໂດຍ ມີແຕ່ຊອກເງິນກ່ອນເນາະ. ດີໃຈນຳເດີ ຢັດເດີ ເປັນແນວໃດກໍເບິ່ງເກັບເງິນເກັບຄຳໄດ້ກໍຄ່ອຍມາຢ້ຽມມາຢາມລູກ. ເຮົາກໍຊິດູລູກກໍແທ້ວ່າ ບາງເທື່ອເຮົາກໍລົມ ເຖົ້າອູ້ ເຖົ້າອູ້ບໍ່ຢາກລົມນຳເຮົາ ເຮົາກໍໄຫ້ຕີກັນນະແທ້ວ່າ ເຮົາກໍໜ້ານາງອິນ ບໍ່ຕ້ອງຕີນ້ອງຈັ່ງນັ້ນໂອ. ດຽວເຂົາຊິໄດ້ກັບແລ້ວໄດ໋ ກັບເຮືອນກ່ອນ ມື້ໜ້າກໍໂທຫາໃໝ່ເດີ ຢັດເດີ. ເອີ ໂຊກດີ ໂຊກດີ. ເບິ່ງໜ້າໄດ້ແດ່ ໃຫ້ FC ເບິ່ງໄດ້ ຄິດຮອດນີ້. ເອີ ບາຍບາຍເພິ່ນເດ້. ເອີ ບາຍບາຍ. ໂດຍ ສະບາຍດີ. ໂຊກດີ ໂຊກດີ. ເຮັດແນວໃດສະບາຍດີ ລືມແລ້ວຕິ? ລອງສະບາຍດີດີໆເບິ່ງດູ ເປັນຈັ່ງໃດສະບາຍດີ? ອັນສອນມາຕັ້ງແຕ່ກີ້ພຸ້ນລືມແລ້ວ ໄປຢູ່ຈີນແລ້ວລືມແລ້ວ. ເຮົາຢູ່ນີ້ເຮົາກໍຄິດຮອດເຈົ້າ ອັນ ທາງຜູ້ດອຍມາຫາເຮົາຕະຫຼອດໆເດ້ ເຮົາກໍຄິດຮອດເດ້. ແທ້ ເອົາ ສະບາຍດີ. ສະບາຍດີ ສະບາຍດີ. ບໍ່ ເຮັດຄືອັນເຮົາເຮັດນຳກັນນີ້ນະ ສະບາຍດີຫັ້ນນະ ແນວໃດ ເຮົາສອນຕະຫຼອດ ອັນຍົກມືຂຶ້ນຫັ້ນນະ. ສະບາຍດີ. ໂອເຄ ໂອເຄເນາະ. ໂອເຄ ບາຍບາຍ. ຄອບຄົວເຈົ້າເດ້ ຄອບຄົວເຈົ້າເດ້. ບາຍບາຍ ບາຍບາຍ ບາຍບາຍ. ໂອເຄ ເອົາ ເອີ ນີ້ແມ່ມີມາແລ້ວ. ກະໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະໄດ້อู้ໄດ້ລົມນຳນາງຍັດເປັນທີ່ຮຽບຮ້ອຍເນາະ ກະພໍດີດາດໄປໜ້ອຍດຽວເນາະ ພໍດີເພິ່ນນັ້ນແຕ່ງດອງເນາະ ແຕ່ງດອງຢູ່ທີ່ປະເທດຈີນເນາະ ແລ່ນເອກະສານຖືກຕ້ອງເໝິດທຸກສິ່ງທຸກຢ່າງເນາະ ແລ້ວກະກິນດອງວັນທີ 17 ເດືອນ 3 2025 ເນາະ ຫາກະກິນດອງໄປ ຕອນນີ້ເພິ່ນກະໃຊ້ຊີວິດຢູ່ໃນປະເທດຈີນເນາະ ແບບຄ້າຍໆກັບຢູ່ເຂດບ້ານເຮົາເລີຍ ກະຖືວ່າກິນດີຢູ່ດີເນາະ ແບບເປັນຄອບເປັນຄົວ ເປັນຝັ່ງເປັນຝາ ແບບຄືກັບຄົນປົກກະຕິທົ່ວໄປຢູ່ບ້ານເຮົານີ້ແຫຼະເນາະ ກະດີໃຈນຳເພິ່ນ ພໍ່ແມ່ພີ່ນ້ອງ. ແຕ່ວ່າເຮົາກະໄດ້ບອກໄດ້ສອນເພິ່ນຢູ່ ໄດ້ບອກໄດ້ເຕືອນຢູ່ວ່າ ຖ້າຫາກວ່າໄດ້ດີ ມີເງິນມີຄຳ ກະບໍ່ຕ້ອງລືມລູກເນາະ ລືມເຕົ້າ ກໍຄືທາງນ້ອງອູກັບນ້ອງອີນເນາະ ເພາະວ່າອີ່ຕົນບໍ່ມີພໍ່ມີແມ່ຢູ່ນຳຫັ້ນນະເນາະ. ກໍໂອເຄ ສຳລັບຄລິບນີ້ ບ່າວລີເອົາມາຝາກມາຕ້ອນພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນສ່ຳນີ້. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.